ເອີ້ນໄດ້ວ່າວາງສະແດງຈຳນວນ 200 ກວ່າຫ້ອງໃນການເຂົ້າຮ່ວມໃນຄັ້ງນີ້ ບໍ່ວ່າຈະເປັນທາງປະເທດລາວ ຫຼື ປະເທດໄທ, ເຊິ່ງຈະມີທັງສິນຄ້າຫັດຖະກຳ ແລະ ກໍສິນຄ້າການປຸງແຕ່ງ ບໍ່ວ່າຈະເປັນຜະລິດຕະພັນຂອງຄົນລາວ ຫຼືວ່າຜະລິດຕະພັນຂອງຊາວຫວຽດນາມ ທີ່ວ່າຈະໄດ້ມາຮ່ວມກັນຢູ່ໃນງານແຫ່ງນີ້, ເຊິ່ງວ່າຈັດຂຶ້ນແລ້ວທ່ານຜູ້ຊົມ ຕັ້ງແຕ່ວັນທີ 16 ມາຈົນໄປເຖິງວັນທີ 20 ໃນເດືອນກໍລະກົດ 2026 ນີ້ນັ້ນເອງ. ດັ່ງນັ້ນເຊີນຊວນທ່ານຜູ້ຊົມທຸກໆທ່ານກັນເລີຍໃນການເຂົ້າຮ່ວມງານນີ້ ເພື່ອເປັນການ ງານວາງສະແດງຄັ້ງນີ້ເປັນນິມິດໝາຍອັນສຳຄັນອັນໜຶ່ງທີ່ສະແດງໃຫ້ເຫັນຄວາມເອົາໃຈໃສ່ໃນການປະກອບສ່ວນຢ່າງຕັ້ງໜ້າໃຫ້ແກ່ວຽກງານການຮ່ວມມືຮອບດ້ານລະຫວ່າງລັດຖະບານ ກໍຄືປະຊາຊົນສອງຊາດລາວ-ຫວຽດນາມ, ໂດຍສະເພາະທາງດ້ານການຄ້າ, ການລົງທຶນ ແລະ ການທ່ອງທ່ຽວຂອງສອງປະເທດ ໃຫ້ເຕີບໃຫຍ່ຂະຫຍາຍຕົວຢ່າງບໍ່ຢຸດຢັ້ງ, ທັງເປັນການປະກອບສ່ວນຢ່າງຕັ້ງໜ້າໃນການສ້າງສາ ແລະ ພັດທະນາເສດຖະກິດສັງຄົມຂອງທັງສອງຊາດ. ພ້ອມກັນນັ້ນກໍເພື່ອເປັນການສືບຕໍ່ປະຕິບັດຕາມແຜນການຮ່ວມມືທີ່ພວກເຮົາເຄີຍປະຕິບັດກັນມາປະຈຳແຕ່ລະປີ, ນັບແຕ່ສອງລັດຖະບານໄດ້ຮ່ວມລົງນາມເປັນຕົ້ນມາ, ກະຊວງອຸດສາຫະກຳ ແລະ ການຄ້າລາວ ແລະ ກະຊວງອຸດສາຫະກຳ ແລະ ການຄ້າຫວຽດນາມ ໄດ້ຈັດງານວາງສະແດງສິນຄ້າຮ່ວມກັນ. ທ່ານ ພຸດທະວັນ ນັນທະວົງ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ກ່າວໃນພິທີເປີດງານວ່າ, ສຳລັບປີ 2026 ນີ້ ເຫັນວ່າບໍລິສັດຂອງຫວຽດນາມ ແລະ ລາວ ມີຄວາມສົນໃຈໃນການເຂົ້າຮ່ວມງານຫຼາຍພໍສົມຄວນ, ຊຶ່ງເຮັດໃຫ້ບໍລິມາດ ແລະ ຄວາມຫຼາກຫຼາຍຂອງສິນຄ້າເພີ່ມຂຶ້ນ. ມີຫົວໜ່ວຍທຸລະກິດທີ່ເຂົ້າຮ່ວມໃນຄັ້ງນີ້ທັງໝົດ 250 ຫ້ອງ. ໃນນີ້ບໍລິສັດເຂົ້າຮ່ວມທັງໝົດ 140 ບໍລິສັດ, ປະເພດສິນຄ້ານຳເຂົ້າມາວາງສະແດງປະກອບມີປະເພດສິນຄ້າກະສິກຳປຸງແຕ່ງ, ຫັດຖະກຳ, ແຜ່ນຜ້າໄໝ, ຝ້າຍ ແລະ ເຄື່ອງຕັດຫຍິບ, ອາຫານ ແລະ ເຄື່ອງດື່ມ, ເຄື່ອງເຟີນີເຈີ, ສິນຄ້າໂອດອບ, ເຄື່ອງໃຊ້ການແພດ, ທາດເຄມີ, ການຢາ, ເຄື່ອງອຸປະໂພກ ແລະ ບໍລິໂພກ ແລະ ອື່ນໆ. ຜ່ານການເຂົ້າຮ່ວມງານວາງສະແດງສິນຄ້າຄັ້ງນີ້, ທຸລະກິດຂອງສອງປະເທດລາວ-ຫວຽດນາມຈະສາມາດຊອກຄູ່ຄ້າ ແລະ ເຊັນສັນຍາຮ່ວມກັນເພື່ອຜົນປະໂຫຍດຈາກການເຂົ້າຮ່ວມ ແລະ ຂາຍສິນຄ້າ ມາເປັນການສັນຍາຊື້ຂາຍນຳກັນໃຫ້ຫຼາຍຂຶ້ນ. ທັງນີ້ກໍເພື່ອປະກອບສ່ວນເຮັດໃຫ້ເພີ່ມມູນຄ່າໃນການຄ້າລະຫວ່າງສອງປະເທດໃຫ້ຂະຫຍາຍຕົວຂຶ້ນເລື້ອຍໆ. ງານວາງສະແດງສິນຄ້າລາວ-ຫວຽດນາມ 2026 ຈະໄດ້ຈັດຂຶ້ນໃນວັນທີ 16 ກໍລະກົດ 2026 ທີ່ສູນການຄ້າລາວໄອເຕັກ ໂດຍການເຂົ້າຮ່ວມຂອງທ່ານ ພຸດທະວັນ ນັນທະວົງ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທ່ານ ຫງວຽນ ມິງເຕີມ ເອກອັກຄະລັດຖະທູດແຫ່ງ ສສ ຫວຽດນາມ ປະຈຳ ສປປ ລາວ, ພ້ອມບັນດາທ່ານຫົວໜ້າກົມ, ບັນດາຜູ້ປະກອບການ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ພິທີຈັດຂຶ້ນໃນວັນທີ 16 ກໍລະກົດ 2026 ໂດຍມີພະສົງ, ສາມະເນນ, ນັກຮຽນ ແລະ ພຸດທະສາສະນິກະຊົນເຂົ້າຮ່ວມຮັບຟັງ. ໃນການອົບຮົມຄັ້ງນີ້ໄດ້ຮັບເມດຕາຈາກພະອາຈານໃຫຍ່ ສີທົນ ໄຊຍະວົງສອນ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ຫົວໜ້າຄະນະກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ ເປັນຜູ້ບັນຍາຍທຳ, ໂດຍໄດ້ຖ່າຍທອດຫຼັກທຳຄຳສອນຂອງພະພຸດທະເຈົ້າ ກ່ຽວກັບການບູຊາສິ່ງທີ່ຄວນບູຊາ, ເຊິ່ງເນັ້ນໃຫ້ພຸດທະສາສະນິກະຊົນຍຶດໝັ້ນໃນການປະພຶດດີ, ປະຕິບັດດີ, ເຄົາລົບບູຊາພະລັດຕະນະໄຕ, ພໍ່ແມ່, ຄູອາຈານ ແລະ ຜູ້ມີພະຄຸນ, ອັນເປັນພື້ນຖານຂອງການດຳລົງຊີວິດທີ່ດີງາມ. ນອກຈາກນັ້ນ, ພະອາຈານຍັງໄດ້ໃຫ້ໂອວາດແກ່ນັກຮຽນ ແລະ ເຍົາວະຊົນໃຫ້ຕັ້ງໃຈຮຽນ, ປະພຶດຕົນເປັນຄົນດີ, ກະຕັນຍູຕໍ່ພໍ່ແມ່ ແລະ ຄູອາຈານ, ຫ່າງໄກຈາກອະບາຍະມຸກ ແລະ ສິ່ງເສບຕິດ, ພ້ອມທັງໃຫ້ນຳເອົາຫຼັກທຳໄປປະຍຸກໃຊ້ໃນຊີວິດປະຈຳວັນ ເພື່ອສ້າງຄວາມສຸກໃຫ້ແກ່ຕົນເອງ, ຄອບຄົວ ແລະ ສັງຄົມ. ສ່ວນບັນດາພຸດທະສາສະນິກະຊົນທີ່ເຂົ້າຮ່ວມງານ ກໍໄດ້ຕັ້ງໃຈຮັບຟັງການບັນຍາຍທຳດ້ວຍຄວາມສົນໃຈ, ພ້ອມທັງຮ່ວມບຳເພັນບຸນ, ຖວາຍຜ້າປ່າສາມັກຄີ ແລະ ຮ່ວມປະກອບກິດຈະກຳທາງພະພຸດທະສາສະໜາ ດ້ວຍບັນຍາກາດແຫ່ງຄວາມສັດທາ ແລະ ຄວາມສາມັກຄີ. ທາງກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານ ໄດ້ຈັດບຸນຜ້າປ່າຂຶ້ນໜຶ່ງປາງ ໃນຈຸດປະສົງກໍເພື່ອລະດົມທຶນໃນການເຜີຍແຜ່ ສຸມເຂົ້າໃນວຽກງານເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານທົ່ວປະເທດ. ດັ່ງນັ້ນ ໃນບຸນຜ້າປ່າສາມັກຄີ ໃນ ກຳມາທິການເຜີຍແຜ່ຂອງພວກເຮົານີ້ ເຊິ່ງຈະເລີ່ມແຕ່ວັນທີ 15 ກໍລະກົດ ປີ 2026 ຈົນເຖິງວັນທີ 19 ເດືອນກໍລະກົດ ປີ 2016. ໃນວັນທີ 15 ກໍຈະມີການເປີດບຸນຜ້າປ່າ ຫຼືວ່າຈັດຝຶກອົບຮົມໃນການຝຶກອົບຮົມ ໂດຍສະເພາະກຸ່ມເປົ້າໝາຍ ກໍຄືເມືອງໄຊທານີຂອງພວກເຮົາ ຈະໄດ້ຈັດກິດຈະກຳໃນການຝຶກອົບຮົມເຜີຍແຜ່ສິນລະທຳໃຫ້ແກ່ນັກຮຽນ, ໃຫ້ແກ່ພະນັກງານຄູ, ໃຫ້ແກ່ພະນັກງານເມືອງໄຊທານີ ຫຼື ພຸດທະສາສະນິກະຊົນທົ່ວໄປ. ແລ້ວກະວັນທີ 16 ພວກເຮົາກໍຈະໄດ້ມີການບັນຍາຍທຳໂດຍພະອາຈານໃຫຍ່ ສີທົນ ໄຊຍະວົງສອນ ກໍໄດ້ຈັດຝຶກອົບຮົມໃນການທຳບຸນຂອງພິທີຊາວພຸດເນາະ. ວັນທີ 17 ພວກເຮົາກໍຈະມີການໂມທະນາທານ. ທີ 18 ໃນເວລາ 14 ໂມງ 00 ກໍຈະມີການບັນຍາຍຈາກພະອາຈານບຸນທະວີ ໃນການບູຊາສິ່ງທີ່ຄວນບູຊາໃນພະພຸດທະສາສະໜາ ແລະ ເວລາ 13 ໂມງ 00 ນາທີ ພວກເຮົາກໍຈະມີການແຫ່ຕົ້ນຜ້າປ່າ ເພື່ອຖວາຍຜ້າປ່າ. ໃນວັນທີ 19 ເດືອນກໍລະກົດ ປີ 2026 ພວກເຮົາກໍຈະມີການຕັກບາດຢາດນ້ຳ ເພື່ອສະຫຼອງບຸນຜ້າປ່າໃນຄັ້ງນີ້ ໂດຍມີຈຸດປະສົງເພື່ອສົມທົບທຶນໃນການເຜີຍແຜ່ສິນລະທຳທົ່ວປະເທດ. ດັ່ງນັ້ນ ໃນນາມອາດຕະມາພາບ ພະອາຈານ ຜອ ມະຫາໂສພາ ສີບຸນເຮືອງ ໃນນາມຫົວໜ້າຫ້ອງການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານ ຈຶ່ງຂໍເຊີນຊວນພໍ່ແມ່ຄູບາອາຈານ ແລະ ສາທຸຊົນທັງຫຼາຍ ໄດ້ມາຮ່ວມກິດຈະກຳດັ່ງກ່າວ ໃນງານບຸນຖວາຍຜ້າປ່າໃນຄັ້ງນີ້ເນາະ. ດັ່ງນັ້ນກໍຂໍເຊີນຊວນທຸກທ່ານໄດ້ເຂົ້າມາຮ່ວມໃນການຖວາຍຜ້າປ່າໃນຄັ້ງນີ້. ຂໍຈະເລີນພອນ. ການຈັດຝຶກອົບຮົມທຳຄັ້ງນີ້ ນອກຈາກຈະເປັນການເຜີຍແຜ່ຫຼັກພະທຳຄຳສອນແລ້ວ, ຍັງເປັນການສົ່ງເສີມໃຫ້ປະຊາຊົນ, ໂດຍສະເພາະເຍົາວະຊົນໄດ້ຮຽນຮູ້ ແລະ ນຳຫຼັກທຳໄປນຳໃຊ້ໃນຊີວິດປະຈຳວັນ, ອັນເປັນການສ້າງສັງຄົມໃຫ້ມີຄຸນທຳ, ຈະລິຍະທຳ ແລະ ສືບທອດພະພຸດທະສາສະໜາໃຫ້ໝັ້ນຄົງສືບຕໍ່ໄປ. ຂອງເມືອງນັ້ນເອງ ປະກອບໄປດ້ວຍ 19 ບ້ານ, ມີພົນລະເມືອງທັງໝົດ 19,000 ກວ່າຄົນ. ເມືອງຫາດຊາຍຟອງໄດ້ປະກາດສ້າງຕັ້ງຕາແສງຊາຍຟອງເປັນຕາແສງທຳອິດຢ່າງເປັນທາງການໃນວັນທີ 16 ກໍລະກົດ 2026 ນີ້. ຕາແສງຊາຍຟອງເປັນເຂດທົ່ງພຽງທີ່ມີເນື້ອທີ່ກວ້າງຂວາງ ເລາະລຽບຕາມແຄມນ້ຳຂອງ, ມີປະຫວັດຄວາມເປັນມາຍາວນານ ແລະ ເປັນເຂດຍຸດທະສາດທີ່ມີມູນເຊື້ອທາງດ້ານປະຫວັດສາດວັດທະນະທຳອັນໂດດເດັ່ນ, ຕິດພັນກັບການຜະລິດກະສິກຳ ແລະ ການບໍລິການ. ຫ້ອງການຕາແສງແມ່ນຕັ້ງຢູ່ບ້ານປ່າຝາງ, ຫ້ອງການກຸ່ມ 2 ບ້ານຫ້ອມ, ໂດຍມີໂຄງປະກອບບຸກຄະລາກອນທັງໝົດ 13 ທ່ານ ດັ່ງນີ້: ພະນັກງານລັດຖະກອນຫົກທ່ານ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ຕຳຫຼວດໜຶ່ງທ່ານ ແລະ ທະຫານໜຶ່ງທ່ານ, ພະນັກງານຊ່ວຍວຽກຫ້າທ່ານ, ຍິງສີ່ທ່ານ. ໃນຄະນະນຳປະກອບມີ ປະທານປົກຄອງຕາແສງໜຶ່ງທ່ານ, ຮອງປະທານສອງທ່ານ, ກຳມະການທີ່ເປັນຫົວໜ້າໜ່ວຍງານຫ້າທ່ານ. ຕາແສງຊາຍຟອງປະກອບມີ 16 ບ້ານຄື ບ້ານຫາດກັນຊາ, ຫົວຫ້າ, ດອນເກີດ, ໂພເງິນ, ໂພສີ, ລະຫວ່າງ, ປ່າຝາງ, ຈອມທອງ, ຈຽມປາງ, ຫ້ອມໃຕ້, ຖິ່ນເພຍ, ທ່າແຂກ, ຊາຍຟອງເໜືອ, ຊາຍຟອງໃຕ້, ໂຄກຊາຍ ແລະ ສີຖານໃຕ້, ມີພົນລະເມືອງທັງໝົດ 19,600 ກວ່າຄົນ, ມີ 364 ໜ່ວຍ, 4,356 ຄອບຄົວ. ຊົນເຜົ່າລາວລຸ່ມກວມເອົາສ່ວນໃຫຍ່ 99.95 ສ່ວນຮ້ອຍ. ທ່າແຮງທາງດ້ານເສດຖະກິດ, ການບໍລິການ ແລະ ວັດທະນະທຳ. ດ້ວຍພື້ນທີ່ທີ່ດິນປູກຝັງທີ່ອຸດົມສົມບູນ, ປະຊາຊົນມີມູນເຊື້ອໃນການເຮັດກະສິກຳ, ປູກຝັງ, ລ້ຽງສັດ ແລະ ການປະມົງ. ນອກຈາກນີ້ຍັງມີການຂະຫຍາຍຕົວດ້ານເສດຖະກິດ, ການບໍລິການ, ບໍ່ຫີນຊາຍ 10 ແຫ່ງ, ຕະຫຼາດສອງແຫ່ງ, ໂຮງງານໜຶ່ງແຫ່ງ, ໂຮງແຮມ, ຣີສອດ, ຮ້ານອາຫານ ແລະ ຮ້ານບັນເທີງກິນດື່ມ 10 ແຫ່ງ. ດ້ານວັດທະນະທຳການທ່ອງທ່ຽວ, ມີສະຖານທີ່ສັກສິດເປັນບ່ອນຍຶດໜຽວຈິດໃຈຂອງປະຊາຊົນ ເຊັ່ນ ວັດທົ່ງທາດ, ວັດປ່າເລໄລ ແລະ ວັດໜອງຄຳແສນ. ການຄົມມະນາຄົມ ແລະ ພື້ນຖານໂຄງລ່າງ, ຕາແສງຊາຍຟອງມີລະບົບໄຟຟ້າ, ນ້ຳປະປາ ແລະ ເສັ້ນທາງຄົມມະນາຄົມທີ່ສະດວກສະບາຍ. ເຊິ່ງເປັນທ່າແຮງສຳຄັນໃນການເຊື່ອມໂຍງໄປມາຫາສູ່ລະຫວ່າງຕາແສງ ແລະ ບັນດາເມືອງອ້ອມຂ້າງໃນນະຄອນຫຼວງວຽງຈັນ ແລະ ຕ່າງແຂວງຢ່າງຄ່ອງຕົວ. ກີບ. ອີງຕາມການລາຍງານຂອງທ່ານ ສາລະພິດ ສຸນວໍລະວົງ ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ ທີ່ໄດ້ລາຍງານຕໍ່ກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານຄຸ້ມຄອງໄພພິບັດປະຈຳປີ 2025 ເຊິ່ງຈັດຂຶ້ນເມື່ອບໍ່ດົນຜ່ານມານີ້. ໃນນັ້ນສັງລວມການມອບເງິນນະໂຍບາຍຄັ້ງທີ 1 ຈຳນວນສອງເມືອງ, ມາຮອດປັດຈຸບັນໄດ້ມີການເບີກຈ່າຍແລ້ວ 4,990 ຄອບຄົວ, ລວມເປັນເງິນທັງໝົດ 7 ຕື້ກວ່າກີບ ແລະ ງົບປະມານທີ່ຍັງເຫຼືອມີ 2 ຕື້ກວ່າກີບ. ສຳລັບເຫດການພາຍຸໝາກເຫັບຕົກຢູ່ນະຄອນຫຼວງວຽງຈັນ ແມ່ນເກີດຂຶ້ນໃນວັນທີ 22 ມີນາ 2026 ຜ່ານມາ, ເຊິ່ງໄດ້ສ້າງຄວາມເສຍຫາຍໃຫ້ 18 ບ້ານໃນສອງເມືອງຄື ເມືອງສີໂຄດຕະບອງ 10 ບ້ານ ໄດ້ຮັບຜົນກະທົບ 6,000 ກວ່າຫຼັງຄາເຮືອນ, ເມືອງຫາດຊາຍຟອງ ຂໍອະໄພ ເມືອງນາຊາຍທອງ ແປດບ້ານ ໄດ້ຮັບຜົນກະທົບ 1,502 ຫຼັງຄາເຮືອນ, ມີບາດເຈັບເກົ້າຄົນ. ຈຳນວນດັ່ງກ່າວລວມມີໂຮງຮຽນ 11 ແຫ່ງ, ວັດສາມແຫ່ງ, ຫ້ອງການບ້ານໜຶ່ງຫຼັງ, ສຸກສາລາບ້ານໜຶ່ງແຫ່ງ, ສູນຜະລິດຢາວັກຊີນໜຶ່ງແຫ່ງ, ລົດໃຫຍ່ເປ່ເພ 53 ຄັນ, ຄ້າຍທະຫານກອງພັນໃຫຍ່ ຈ 1111 ທີ່ໄດ້ຮັບຜົນກະທົບເສຍຫາຍອີກ 109 ຫຼັງຄາ. ການແກ້ໄຂ ແລະ ໃຫ້ການຊ່ວຍເຫຼືອພາຍຫຼັງເກີດເຫດ, ຄະນະກຳມະການຄຸ້ມຄອງໄພພິບັດຂັ້ນນະຄອນຫຼວງວຽງຈັນ ຮ່ວມກັບຂັ້ນເມືອງ ແລະ ອົງການປົກຄອງບ້ານ ໄດ້ລົງພື້ນທີ່ເກັບກຳຂໍ້ມູນຢ່າງໃກ້ຊິດ ເພື່ອປະເມີນຜົນກະທົບ ແລະ ໃຫ້ການຊ່ວຍເຫຼືອເບື້ອງຕົ້ນ. ສຳລັບຜູ້ບາດເຈັບແມ່ນໄດ້ຖືກນຳສົ່ງໂຮງໝໍ, ພ້ອມທັງໄດ້ຈັດຕຽມສະຖານທີ່, ອາຫານ, ເຄື່ອງນອນ ແລະ ອຸປະກອນທີ່ຈຳເປັນອື່ນໆ. ແກ້ໄຂແມ່ນເລັງໃສ່ແປດບັນຫາຮີບດ່ວນຄື ແກ້ໄຂລະບົບໄຟຟ້າ, ອິນເຕີເນັດ, ນ້ຳປະປາ, ນ້ຳໃຊ້ໃນຄົວເຮືອນ, ຂີ້ເຫຍື້ອ, ສິ່ງເສດເຫຼືອຂອງກະເບື້ອງ, ສັງກະສີ, ນ້ຳດື່ມ, ເຂົ້າກິນ, ອາຫານ, ເຄື່ອງໃຊ້ໃນຄົວເຮືອນທີ່ຈຳເປັນ. ການຊ່ວຍເຫຼືອທາງດ້ານແຮງງານຈາກກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ສູນກາງຊາວໜຸ່ມ ແລະ ຊາວໜຸ່ມຂະແໜງການອ້ອມຂ້າງນະຄອນຫຼວງວຽງຈັນ ເລັງໃສ່ສ້ອມແປງຫຼັງຄາເຮືອນ. ຜ່ານການປະເມີນເກັບກຳຂໍ້ມູນ ສາມາດປະເມີນຜົນເສຍຫາຍ, ມີຄວາມຕ້ອງການວັດສະດຸ, ແຮງງານໃນການສ້ອມແປງ ເປັນຈຳນວນເງິນ 221 ຕື້ກວ່າກີບ. ຂະບວນການດັ່ງກ່າວຈັດຂຶ້ນໃນວັນທີ 16 ກໍລະກົດ 2026 ທີ່ສະໜາມກິລາບານເຕະລ້ານຊ້າງສະເຕດຽມ ບ້ານໜອງໄຮ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ທ່ານ ທອງລີ ສີສຸລິດ ກຳມະການສູນກາງພັກ, ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ພ້ອມດ້ວຍພະນັກງານສື່ມວນຊົນ ແລະ ນັກກິລາຈາກຫຼາຍພາກສ່ວນເຂົ້າຮ່ວມຢ່າງຟົດຟື້ນ. ເຊິ່ງໃນໂອກາດດັ່ງກ່າວ, ທ່ານ ຄຳພັນ ເຜີຍຍະວົງ ໄດ້ກ່າວເປີດພິທີໂດຍເນັ້ນໜັກວ່າ ກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ນັບເປັນຂີດໝາຍປະຫວັດສາດອັນສຳຄັນໃນການກຳນົດທິດທາງຍຸດທະສາດ ເພື່ອພັດທະນາວຽກງານສື່ມວນຊົນລາວໃຫ້ມີຄຸນນະພາບສູງ, ທັນສະໄໝ, ມີຄວາມໜັກແໜ້ນທາງການເມືອງ ແລະ ເປັນກະບອກສຽງອັນແຫຼມຄົມຂອງພັກ, ລັດ ແລະ ປະຊາຊົນ. ການແຂ່ງຂັນບານເຕະມິດຕະພາບຄັ້ງນີ້ ບໍ່ແມ່ນພຽງແຕ່ກິດຈະກຳກິລາເທົ່ານັ້ນ, ແຕ່ຍັງເປັນເວທີເສີມສ້າງຄວາມສາມັກຄີ, ມິດຕະພາບ ແລະ ຄວາມເຂົ້າໃຈອັນດີລະຫວ່າງການນຳ, ພະນັກງານສື່ມວນຊົນ, ນັກທຸລະກິດ ແລະ ພາກສ່ວນຕ່າງໆ ເພື່ອຮ່ວມກັນຜັນຂະຫຍາຍມະຕິກອງປະຊຸມໃຫ້ເກີດຜົນເປັນຮູບປະທຳ ແລະ ບັນລຸເປົ້າໝາຍການພັດທະນາວຽກງານສື່ມວນຊົນຮອດປີ 2030. ພ້ອມດຽວກັນນັ້ນ, ສະຫາຍຍັງໄດ້ສະແດງຄວາມຊົມເຊີຍ ແລະ ຂອບໃຈມາຍັງທຸກພາກສ່ວນທີ່ຮ່ວມແຮງຮ່ວມໃຈກັນ ເຮັດໃຫ້ກອງປະຊຸມບັນລຸຜົນສຳເລັດຕາມຄາດໝາຍ ແລະ ໄດ້ຮຽກຮ້ອງໃຫ້ນັກກິລາທຸກຄົນຍົກສູງນ້ຳໃຈນັກກິລາ, ເຄົາລົບລະບຽບວິໄນຢ່າງເຂັ້ມງວດ, ເພື່ອໃຫ້ພະລັງງານຈາກການສ້າງຂະບວນການແຂ່ງຂັນກິລາກາຍເປັນແຮງຜັກດັນໃນການປະຕິບັດໜ້າທີ່ວຽກງານໃຫ້ກ້າວໜ້າຍິ່ງໆຂຶ້ນ. ສຳລັບກິດຈະກຳແຂ່ງຂັນກິລາໃນຄັ້ງນີ້ມີຫຼາຍທີມເຂົ້າຮ່ວມເຊັ່ນ ທີມນັກກິລາຈາກສື່ມວນຊົນທັງພາກລັດ ແລະ ເອກະຊົນ, ທີມສູນກາງຊາວໜຸ່ມປະຊາຊົນປະຕິວັດລາວ, ທີມລວມນັກທຸລະກິດອອນລາຍ, ທີມລວມດາລາລາວ. ນອກຈາກການແຂ່ງຂັນກິລາແລ້ວ, ພາຍໃນງານຍັງມີກິດຈະກຳຖາມຕອບເພື່ອຮັບຂອງລາງວັນຈາກຮຸ່ງອະລຸນຂົນສົ່ງດ່ວນ ແລະ ຮັບຊົມການຮ້ອງເພງຈາກບັນດານັກຮ້ອງດັງຂອງລາວ, ເຊິ່ງໄດ້ສ້າງບັນຍາກາດໃຫ້ງານເຕັມໄປດ້ວຍຄວາມເບີກບານມ່ວນຊື່ນ. ໃນວັນທີ 17 ກໍລະກົດ 2026 ເມືອງນາຊາຍທອງ ໄດ້ຈັດພິທີປະກາດສ້າງຕັ້ງຕາແສງອີໄລຢ່າງເປັນທາງການ, ຊຶ່ງຖືເປັນບາດກ້າວສຳຄັນໃນການຍົກລະດັບການບໍລິການປະຊາຊົນໃຫ້ທັນສະໄໝ, ສະດວກ ແລະ ວ່ອງໄວຂຶ້ນ. ໃຫ້ກຽດເຂົ້າຮ່ວມໂດຍທ່ານ ທະວີໄຊ ໝໍຊົມພູ ຮອງເລຂາຄະນະພັກນະຄອນຫຼວງວຽງຈັນ, ທ່ານ ບຸນເພັງ ສີນະວົງພອນ ກຳມະການປະຈຳພັກ, ປະທານຄະນະກວດກາພັກ ອົງການກວດກາລັດນະຄອນຫຼວງວຽງຈັນ, ຜູ້ຊີ້ນຳວຽກງານຮອບດ້ານເມືອງນາຊາຍທອງ ພ້ອມດ້ວຍຄະນະຮັບຜິດຊອບສ້າງຕັ້ງຕາແສງ ແລະ ການຈັດຕັ້ງທຸກຂັ້ນເຂົ້າຮ່ວມ. ໃນພິທີ ທ່ານ ສຸລິວັນ ພົມມະຫາໄຊ ເລຂາຄະນະບໍລິຫານງານພັກເມືອງນາຊາຍທອງ ໄດ້ຂຶ້ນລາຍງານການສ້າງຕັ້ງຕາແສງອີໄລ ໂດຍຫຍໍ້ໃຫ້ຮູ້ວ່າ ຕາແສງອີໄລມີສຳນັກງານຕັ້ງຢູ່ບ້ານແຈ້ງສະຫວ່າງ ເຊິ່ງເປັນຈຸດໃຈກາງຂອງເມືອງນາຊາຍທອງ. ພື້ນທີ່ຕາແສງມີຄວາມໄດ້ປຽບດ້ານເສດຖະກິດ ເນື່ອງຈາກຕັ້ງຢູ່ລຽບຕາມເສັ້ນທາງຫຼວງແຫ່ງຊາດເລກທີ 13 ເໜືອ, ເອື້ອອຳນວຍໃຫ້ແກ່ການຄົມມະນາຄົມ, ການຄ້າ, ການບໍລິການ, ການທ່ອງທ່ຽວ ແລະ ການພັດທະນາການກະສິກຳ. ຕາແສງອີໄລກວມເອົາເນື້ອທີ່ທັງໝົດ 17,000 ກວ່າເຮັກຕາ, ປະກອບມີ 18 ບ້ານທີ່ມາຈາກກຸ່ມບ້ານນ້ຳກ້ຽງ ແລະ ກຸ່ມບ້ານອີໄລ, ມີພົນລະເມືອງ 25,000 ກວ່າຄົນ. ເພື່ອຮັບປະກັນປະສິດທິພາບໃນການເຮັດວຽກ, ຕາແສງອີໄລໄດ້ມີການກະກຽມຮອບດ້ານຄື ໄດ້ຕິດຕັ້ງລະບົບອິນເຕີເນັດ Wi-Fi ຄວາມໄວສູງ ແລະ ນຳໃຊ້ລະບົບການບໍລິການປະຕູດຽວ, ພ້ອມທັງລະບົບຄຸ້ມຄອງການເງິນຜ່ານເອເລັກໂຕຣນິກ ເພື່ອຄວາມໂປ່ງໃສ ແລະ ວ່ອງໄວ, ປະກອບມີຫ້າໜ່ວຍງານຫຼັກຄື ໜ່ວຍງານບໍລິຫານປົກຄອງ, ພັກ, ອົງການຈັດຕັ້ງມະຫາຊົນ, ເສດຖະກິດການເງິນ, ວັດທະນະທຳສັງຄົມ ແລະ ປ້ອງກັນຊາດ, ປ້ອງກັນຄວາມສະຫງົບ, ມີການແຕ່ງຕັ້ງຄະນະກຳມະການປົກຄອງ ແລະ ອົງການຄະນະພັກຕາແສງ ທີ່ຜ່ານການຝຶກອົບຮົມວຽກງານການບໍລິການ ແລະ ລະບົບເຕັກນິກທີ່ກ່ຽວຂ້ອງ. ການສ້າງຕັ້ງຕາແສງຄັ້ງນີ້ແມ່ນປະຕິບັດຕາມຂໍ້ຕົກລົງຂອງນາຍົກລັດຖະມົນຕີ ແລະ ແຜນຍຸດທະສາດຂອງຂັ້ນເທິງ ເພື່ອເຮັດໃຫ້ການບໍລິຫານລັດຂັ້ນຮາກຖານມີຄວາມເຂັ້ມແຂງ, ໃກ້ຊິດປະຊາຊົນ ແລະ ສາມາດຕອບສະໜອງຄວາມຕ້ອງການໃນການພັດທະນາເສດຖະກິດສັງຄົມ ໄລຍະ 2026 ຫາ 2030 ຢ່າງມີປະສິດທິຜົນ. ໃນພິທີໄດ້ມອບຂໍ້ຕົກລົງແຕ່ງຕັ້ງຄະນະກຳມະການປົກຄອງຕາແສງອີໄລ ພ້ອມທັງເປີດປ້າຍຕາແສງ ແລະ ຫຼັ່ນຄ້ອງເກົ້າບາດ ເພື່ອເປັນສິລິມົງຄຸນອີກດ້ວຍ. 2026 ທີ່ສານປະຊາຊົນນະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານ ສົມສະຫວາດ ກົມໄຊຊະນະ ຮອງປະທານສານປະຊາຊົນນະຄອນຫຼວງວຽງຈັນ, ມີຫົວໜ້າຄະນະສານ, ຜູ້ພິພາກສາສານເຂດ ແລະ ພະນັກງານອ້ອມຂ້າງສານເຂົ້າຮ່ວມ. ທ່ານນາງ ສຸພາມາດ ແສນສາມາດມົນຕີ ຮອງປະທານສານປະຊາຊົນນະຄອນຫຼວງວຽງຈັນ ໄດ້ລາຍງານວ່າ ໃນໄລຍະຜ່ານມາ ສານປະຊາຊົນນະຄອນຫຼວງວຽງຈັນໄດ້ເອົາໃຈໃສ່ໃນການປັບປຸງກົນໄກ ແລະ ມີແບບແຜນການດຳເນີນຄະດີຢ່າງຕໍ່ເນື່ອງລຽນຕິດ, ໂດຍການແນະນຳ, ການຊຸກຍູ້ ແລະ ແລກປ່ຽນຄວາມຄິດເຫັນໃນກອງປະຊຸມວິຊາການ ເຮັດໃຫ້ການພິຈາລະນາຄະດີມີຄວາມວ່ອງໄວ, ທັງຮັບປະກັນຄວາມຄົບຖ້ວນຮອບດ້ານ ແລະ ພາວະວິໄສ, ໄດ້ເອົາໃຈໃສ່ກ່ຽວກັບກົນໄກການປະສານສົມທົບ ແລະ ເກັບກຳຂໍ້ມູນຫຼັກຖານການຄົ້ນຄວ້າບັນດາຄະດີທີ່ມີຄວາມຫຍຸ້ງຍາກສັບສົນ ຫຼື ບາງບັນຫາທີ່ບໍ່ທັນເອກະພາບທາງດ້ານກົດໝາຍ ກັບບັນດາພາກສ່ວນຂະແໜງການທີ່ກ່ຽວຂ້ອງ ເພື່ອໃຫ້ມີຄວາມກະຈ່າງແຈ້ງ ແລະ ຫາວິທີແກ້ໄຂໃຫ້ສອດຄ່ອງກັບເຫດການຕົວຈິງ ແລະ ກົດໝາຍ, ໄດ້ເອົາໃຈໃສ່ໃນການຊຸກຍູ້ຕິດຕາມການນຳໃຊ້ ແລະ ປະຕິບັດກົດໝາຍຂອງສານຂັ້ນລຸ່ມໃຫ້ມີຄວາມຖືກຕ້ອງ, ໂດຍໄດ້ມີການແລກປ່ຽນບົດຮຽນພາຍໃນກົມກອງ, ແລກປ່ຽນບົດຮຽນຂັ້ນສານເຂດ, ເຊິ່ງໄດ້ເຮັດໃຫ້ການແກ້ໄຂຄະດີມີຄວາມວ່ອງໄວ ແລະ ຮັບປະກັນໃຫ້ການດຳເນີນຄະດີມີຄວາມຖືກຕ້ອງຕາມຄວາມເປັນຈິງ ແລະ ກົດໝາຍ. ນອກນີ້ ສານນະຄອນຫຼວງວຽງຈັນຍັງໄດ້ລົງຕັດສິນເຄື່ອນໄຫວຢູ່ທີ່ຄ້າຍຄຸມຂັງດັດສ້າງ ປກສ ນະຄອນຫຼວງວຽງຈັນນາໂນ, ຄ້າຍຄຸມຂັງດັດສ້າງພາກກາງຕານປ່ຽວ ແລະ ຄ້າຍຄຸມຂັງພາກກາງໂພນຕ້ອງ. ສະຖິຕິ 6 ເດືອນຕົ້ນປີ 2026 ສາມາດສະຫຼຸບໄດ້ດັ່ງນີ້. ຄະດີຄ້າງມາທັງໝົດ ສານປະຊາຊົນນະຄອນຫຼວງວຽງຈັນ ແລະ ສານປະຊາຊົນທັງສີ່ເຂດ ມີທັງໝົດ 1,856 ເລື່ອງ, ເຂົ້າໃໝ່ 1,593 ເລື່ອງ, ລວມ 3,449 ເລື່ອງ, ແກ້ໄຂໄດ້ 1,455 ເລື່ອງ, ເທົ່າກັບ 42.19 ສ່ວນຮ້ອຍຂອງການແກ້ໄຂຄະດີທີ່ພົ້ນເດັ່ນ. ແລະ ນອກຈາກນີ້ ໃນນະຄອນຫຼວງວຽງຈັນຍັງມີຄະດີແພ່ງແມ່ນຂໍ້ຂັດແຍ່ງກຳມະສິດທີ່ດິນ, ສ່ວນຄະດີອາຍາແມ່ນຄ້າຂາຍຢາເສບຕິດ, ລັກຊັບ, ສໍ້ໂກງຊັບພົນລະເມືອງ, ຄະດີການຄ້າ, ສັນຍາກູ້ຢືມ, ຄະດີຄອບຄົວແມ່ນສາຍຜົວເມຍ, ຄະດີເດັກແມ່ນຄອບຄອງເພື່ອເສບ ແລະ ລັກຊັບ. ສຳລັບທິດທາງແຜນການໃນຕໍ່ໜ້າ ແມ່ນຈະສືບຕໍ່ເອົາໃຈໃສ່ນຳພາຊີ້ນຳການຕັດສິນພິພາກສາ ຄະດີໃຫ້ຖືກຕ້ອງຕາມຂໍ້ມູນຫຼັກຖານ ແລະ ກົດໝາຍ, ຈຶ່ງຈະເຫັນຄູ່ຄວາມຍອມຮັບຕໍ່ການຕັດສິນພິພາກສາຂອງສານ, ຍອມຮັບ ແລະ ເຊື່ອຖືຕໍ່ສະຖາບັນຕຸລາການ. ກອງປະຊຸມໄດ້ຈັດຂຶ້ນໃນວັນທີ 16 ກໍລະກົດ 2026 ທີ່ກະຊວງສຶກສາທິການ ແລະ ກິລາ, ເປັນປະທານຂອງສະຫາຍ ສີສະໝຸດ ແສນບຸດຕະລາດ, ຮອງປະທານຄະນະກຳມະການງານສະຫະພັນກຳມະບານ ກະຊວງສຶກສາທິການ ແລະ ກິລາ, ທັງເປັນຮອງຫົວໜ້າກົມຮ່ວມມືກັບຕ່າງປະເທດ, ມີຄະນະບໍລິຫານງານກຳມະບານຮາກຖານກົມ, ສະມາຊິກກຳມະບານພາຍໃນ ແລະ ສູນຊີເມວ CED ເຂົ້າຮ່ວມ. ໃນພິທີ ສະຫາຍ ສົມເພັດ ວົງຈຳປາ ປະທານກຳມະບານຮາກຖານກົມຮ່ວມມືກັບຕ່າງປະເທດ ໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງ ແລະ ການເຄື່ອນໄຫວວຽກງານໃນໄລຍະຜ່ານມາ. ໜ່ວຍກຳມະບານຮາກຖານກົມຮ່ວມມືກັບຕ່າງປະເທດ ປັດຈຸບັນມີສະມາຊິກກຳມະບານປະຈຳການທັງໝົດ 41 ສະຫາຍ, ຍິງ 24 ສະຫາຍ. ຜ່ານມາໄດ້ມີຜົນງານເຄື່ອນໄຫວວຽກງານທີ່ພົ້ນເດັ່ນຫຼາຍດ້ານ, ເປັນຕົ້ນວຽກງານສຶກສາອົບຮົມການເມືອງແນວຄິດ ແລະ ການຈັດຕັ້ງ, ໄດ້ຖືເອົາວຽກງານການເມືອງແນວຄິດເປັນກົກ, ເຮັດໃຫ້ສະມາຊິກມີແນວຄິດອຸ່ນອຽນທຸ່ນທ່ຽງ. ວຽກງານວິຊາສະເພາະ, ສະມາຊິກກຳມະບານທຸກສະຫາຍໄດ້ສຸມສະຕິປັນຍາເຂົ້າໃນວຽກງານການຮ່ວມມືກັບຕ່າງປະເທດຢ່າງມີຜົນສຳເລັດສູງ. ວຽກງານຂະບວນການ ແລະ ການເງິນ ໄດ້ນຳພາສະມາຊິກຮ່ວມຂະບວນການອອກແຮງງານອະນາໄມສຳນັກງານ ເພື່ອຕ້ອນຮັບກອງປະຊຸມໃຫຍ່ຄັ້ງທີ 10 ຂອງອົງຄະນະພັກກະຊວງສຶກສາ ແລະ ວັນສະຖາປະນາ ສປປ ລາວ ຄົບຮອບ 50 ປີ, ລວມເຖິງການຮ່ວມປູກຕົ້ນໄມ້ແຫ່ງຊາດ. ຈາກຜົນງານອັນດີເດັ່ນຮອບດ້ານດັ່ງກ່າວໃນປີ 2025 ກຳມະບານຮາກຖານກົມຮ່ວມມືກັບຕ່າງປະເທດໄດ້ດຳເນີນການປະເມີນຂໍ້ແຂ່ງຂັນຫ້າເປັນເຈົ້າ, ເຊິ່ງຜົນການປະເມີນແມ່ນຜ່ານຕາມມາດຕະຖານຂອງຂັ້ນເທິງວາງອອກ, ໂດຍສະມາຊິກທຸກສະຫາຍທັງໝົດ 41 ສະຫາຍ ແມ່ນໄດ້ຮັບຟັງການຍ້ອງຍໍທັງໝົດ. ໂອກາດດັ່ງກ່າວ, ສະຫາຍ ສີສະໝຸດ ແສນບຸດຕະລາດ ໄດ້ຜ່ານຂໍ້ຕົກລົງວ່າດ້ວຍການຮັບຮອງ ແລະ ປະກາດໃຊ້ບົດແນະນຳການຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນຫ້າເປັນເຈົ້າ ຂອງສະຫະພັນກຳມະບານລາວ ສະບັບເລກທີ 298/ສກລ ລົງວັນທີ 6 ກຸມພາ 2026 ແລະ ພ້ອມທັງເຜີຍແຜ່ບົດແນະນຳການຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນຫ້າເປັນເຈົ້າ ຂອງສະຫະພັນກຳມະບານລາວ ເພື່ອເປັນບ່ອນອີງໃນການເຄື່ອນໄຫວໃນຕໍ່ໜ້າ. ພ້ອມນັ້ນ, ສະຫາຍປະທານຍັງໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ຍາດມາໄດ້, ພ້ອມທັງເນັ້ນໜັກໃຫ້ຄະນະກຳມະບານ ແລະ ສະມາຊິກທຸກສະຫາຍ ຈົ່ງພ້ອມກັນເອົາໃຈໃສ່ແກ້ໄຂຂໍ້ຄົງຄ້າງ, ສືບຕໍ່ຈັດຕັ້ງປະຕິບັດທິດທາງແຜນການໃນປີ 2026, ສຸມໃສ່ວຽກງານສຶກສາອົບຮົມການເມືອງແນວຄິດ, ເສີມຂະຫຍາຍນ້ຳໃຈສາມັກຄີ ແລະ ຕັ້ງໜ້າປະຕິບັດວຽກງານວິຊາສະເພາະໃຫ້ມີປະສິດທິພາບ, ມີຫົວຄິດປະດິດສ້າງເພື່ອສູ້ຊົນຍາດແຍ່ງເອົາຜົນງານການຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນຫ້າເປັນເຈົ້າໃນປີ 2026 ໃຫ້ໄດ້ຕາມລະດັບຄາດໝາຍທີ່ວາງໄວ້. ຈາກນັ້ນ, ໃນກອງປະຊຸມຄັ້ງນີ້ຍັງໄດ້ຈັດພິທີມອບຮັບໃບຢັ້ງຢືນກຳມະບານຫ້າເປັນເຈົ້າປະຈຳປີ 2025 ໃຫ້ແກ່ສະມາຊິກອີກດ້ວຍ. ໃນກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ໄດ້ຍົກໃຫ້ເຫັນການພັດທະນາເສດຖະກິດແຫ່ງຊາດ, ເຊິ່ງໃນຕະຫຼອດໄລຍະ 6 ເດືອນຕົ້ນປີ 2026 ຜ່ານມາ, ລັດຖະບານໄດ້ສຸມໃສ່ໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ເຮັດໃຫ້ການປະຕິບັດແຜນງົບປະມານແຫ່ງລັດ, ການເກັບລາຍຮັບໄດ້ 44,956 ຕື້ກີບ, ເທົ່າກັບ 54 ສ່ວນຮ້ອຍຂອງແຜນການ, ເມື່ອທຽບໃສ່ໄລຍະດຽວກັນເພີ່ມຂຶ້ນ 19 ສ່ວນຮ້ອຍ, ເປັນເງິນປະມານ 7,198 ຕື້ກີບ, ໂດຍໄດ້ສຸມໃສ່ປະຕິບັດຕາມມາດຕະການຕ່າງໆ ເພື່ອໃຫ້ໄດ້ຕາມແຜນການ ຫຼື ເກີນແຜນທີ່ສະພາແຫ່ງຊາດຮັບຮອງ ແລະ ແຜນການປະຕິບັດໃນ 6 ເດືອນຕົ້ນປີ ສາມາດເຮັດໃຫ້ລາຍຮັບມີທ່າອ່ຽງເພີ່ມຂຶ້ນ. ສ່ວນທາງດ້ານເສດຖະກິດມີການເຕີບໂຕ ແລະ ຂະຫຍາຍຕົວໃນລະດັບ 5 ສ່ວນຮ້ອຍ, ສະເລ່ຍມູນຄ່າໃນປີເກືອບ 200,000 ຕື້ກີບ ຫຼື ເທົ່າກັບ 48 ສ່ວນຮ້ອຍຂອງແຜນການ. ໃນນີ້ຂະແໜງກະສິກຳສາມາດຂະຫຍາຍຕົວ 4.3 ສ່ວນຮ້ອຍ, ກວມເອົາ 17.4 ສ່ວນຮ້ອຍຂອງ GDP, ຂະແໜງອຸດສາຫະກຳຂະຫຍາຍຕົວ 5.1 ສ່ວນຮ້ອຍ, ກວມເອົາ 35 ສ່ວນຮ້ອຍຂອງ GDP, ຂະແໜງບໍລິການຂະຫຍາຍຕົວ 5.3 ສ່ວນຮ້ອຍ, ກວມເອົາ 37.2 ສ່ວນຮ້ອຍຂອງ GDP ແລະ ພາສີອາກອນຜະລິດຕະພັນສຸດທິ ຂະຫຍາຍຕົວ 4.9%, ກວມເອົາ 10.5% ຂອງ GDP. ສ່ວນທາງດ້ານແຜນເງິນຕາແມ່ນໄດ້ດຳເນີນນະໂຍບາຍເງິນຕາແບບປະສົມປະສານ ໂດຍການປັບຫຼຸດອັດຕາດອກເບ້ຍພື້ນຖານຂອງທະນາຄານແຫ່ງ ສປປ ລາວ ສະກຸນເງິນກີບ ຈາກລະດັບ 8.5% ຕໍ່ປີ ມາເປັນ 8% ຕໍ່ປີ. ອັດຕາເງິນເຟີ້ 6 ເດືອນຕົ້ນປີຢູ່ໃນລະດັບ 8% ແລະ ຄ່າເງິນກີບເຫັນວ່າຍັງມີສະຖຽນລະພາບ ເປັນຕົ້ນແມ່ນດັດຊະນີເງິນກີບສະເລ່ຍ 6 ເດືອນຕົ້ນປີອ່ອນຄ່າ 3.9% ເມື່ອທຽບໃສ່ໄລຍະດຽວກັນຂອງປີ 2025. ສ່ວນການແກ້ໄຂບັນຫາຢາເສບຕິດໃນຂອບເຂດທົ່ວປະເທດ ສາມາດມ້າງໄດ້ 1,700 ກວ່າເລື່ອງ, ກັກຕົວພວກຖືກຫາໄດ້ 4,025 ຄົນ, ພ້ອມທັງຍຶດຂອງກາງປະເພດຢາເສບຕິດໄດ້ຈຳນວນຫຼາຍ ແລະ ຍັງສາມາດແກ້ໄຂກຸ່ມແກ້ງສໍ້ໂກງຊັບທາງເອເລັກໂຕນິກ ຫຼື ອາຊະຍາກຳທາງໄຊເບີໄດ້ທັງໝົດ 44 ຄັ້ງ ແລະ ກັກຕົວພວກຖືກຫາໄດ້ 4,400 ກວ່າຄົນ, ລວມມີ 25 ສັນຊາດ.